ໃນວັນທີ 4 ເມສາ 2026 ພະນັກງານລັດຖະກອນທົ່ວພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຮັບຟັງການເຜີຍແຜ່ເອກະສານສຳຄັນຕ່າງໆຂອງພັກຂອງຊາດຂຶ້ນຢູ່ທີ່ພະແນກຂອງຕົນ. ເຊິ່ງເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີ ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນນັກຮົບເສຍອົງຄະ ແລະ ວັນເສຍຊີວິດເພື່ອປະເທດຊາດຄົບຮອບ 80 ປີ, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ, ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 42 ປີ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ທອງລິດ ຟອງສີນວນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາຄະນະພັກພ້ອມດ້ວຍພະນັກງານລັດຖະກອນທີ່ຂຶ້ນກັບຂົງເຂດໂຍທາທິການ ແລະ ຂົນສົ່ງແຂວງເຂົ້າຮ່ວມ. ໂອກາດນີ້ ທ່ານ ແກ້ວດາລາ ວົງສາວັນທອງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຍົກໃຫ້ເຫັນມູນເຊື້ອປະຫວັດການກຳເນີດ, ເຕີບໃຫຍ່ຂະຫຍາຍຕົວ, ຄວາມໝາຍຄວາມສຳຄັນ, ການເຄື່ອນໄຫວ, ມີຈຸດສຸມ, ແນວທາງທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນບັນດາເຜົ່າ ດຳເນີນການຕໍ່ສູ້ຍາດເອົາເອກະລາດ, ອຳນາດອະທິປະໄຕມາສູ່ປະຊາຊົນລາວບັນດາເຜົ່າ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດກຳເນີດມາໄດ້ຫຼາຍພັນປີ, ເຄີຍມີມູນເຊື້ອດຸໝັ່ນໃນການອອກແຮງງານ, ມູນເຊື້ອສາມັກຄີປອງດອງ, ມູນເຊື້ອຮັກເຊື້ອແພງຊາດ, ມູນເຊື້ອວັດທະນະທຳທີ່ເປັນເອກະລັກອັນດີງາມ. ເດັ່ນກວ່າໝູ່ແມ່ນມູນເຊື້ອແຫ່ງການຕໍ່ສູ້ບໍ່ຍອມຈຳນົນທີ່ຈັກກະພັດຕ່າງຊາດເຂົ້າມາຮຸກຮານ. ບັນດາບັນພະບຸລຸດລາວເຮົາໄດ້ມີການທ້ອນໂຮມປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າໃນແຕ່ລະຍຸກແຕ່ລະສະໄໝ, ສືບທອດກັນມາຈົນເຖິງປັດຈຸບັນ. ຕະຫຼອດໄລຍະ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງຕໍ່ພາລະກຳປະຫວັດສາດໃນເງື່ອນໄຂໃໝ່ ເພື່ອນຳພາປວງຊົນລາວທັງຊາດ ປົກປັກຮັກສາປະເທດຊາດໄວ້ໝັ້ນຄົງ, ນຳພາສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະຖານະພາບປະເທດດ້ອຍພັດທະນາຕາມແຜນທີ່ໄດ້ກຳນົດໄວ້, ກາຍເປັນປະເທດພັດທະນາ ແລະ ກ້າວຂຶ້ນຕາມທິດສັງຄົມນິຍົມ ດ້ວຍຫ້າທິດນຳຂອງພັກຄື: ຍຶດໝັ້ນໃນແນວຄິດທິດສະດີມາກເລນິນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ສືບຕໍ່ຍຶດໝັ້ນໃນທາດແທ້ຊົນຊັ້ນ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງທາງຈິດສຳນຶກ ແລະ ພຶດຕິກຳຂອງສະມາຊິກພັກ, ຍຶດໝັ້ນຈິດໃຈສະຕິຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມຂະຫຍາຍກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບພັກປະເທດເພື່ອນມິດຍຸດທະສາດ ແລະ ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ, ສ້າງເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງຍືນຍົງຢູ່ກັບຊາດລາວຕະຫຼອດໄປ. ພ້ອມກັນນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍຊີວິດເພື່ອປະເທດຊາດຄົບຮອບ 80 ປີ, ມູນເຊື້ອວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ ແລະ ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 42 ປີ.